ທັກທາຍສະບາຍດີ ພີ່ໆນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ອີກເປັນມື້ວັນທີ 42 ເນາະ 22 ຫຼືວ່າ 22 ຫັ້ນລະເນາະ ຂອງເດືອນ 7. ທາງພໍ່ບ້ານພະເລາະກໍໄດ້ພາຄອບຄົວເນາະ ມາຄອຍເບິ່ງຮົ້ວເບິ່ງສວນ ເບິ່ງໄຮ່ເບິ່ງນາ ມາຫາປູຫາປານີ້ລະ ແລ້ວກໍເລີຍຊິໄດ້ໄປຕັດເອົາໄມ້ຊຽງໄພເນາະ. ນີ້ໄມ້ຊຽງໄພພໍ່ບ້ານພະເລາະປູກໄວ້ຫຼາຍໆກໍເດີ ນີ້ເດີ ກໍນີ້ກໍແມ່ນນະ ເດີ ກໍນີ້ກໍແມ່ນນະ ຫຼາຍກໍເດ້ ພໍ່ບ້ານພະເລາະປູກໄວ້ ປູກໄວ້ໃຊ້ເອົາໄວ້ກິນຍອດກິນໜໍ່ມັນເນາະ. ພຸ້ນລະ ຄືດິນດອນຕອນຫຍ້າຂອງພໍ່ບ້ານພະເລາະກໍພຸ້ນລະ ພຸ້ນ ຕິດກັບທາງເລກທີ 13 ເດີ. ຊິໄປມາແຕ່ຕາແຂກ ຊິໄປສະຫວັນ ອັນນັ້ນລະເນາະ ຕ້ອງໄດ້ຜ່ານນີ້ ນີ້ລະ ລວມທັງໝົດກະ ດິນຂອງພໍ່ບ້ານພະເລາະ ແລ້ວກະມີຢູ່ຕິດທາງເລກທີ 13 ນີ້ມີຢູ່ 5 ເຮັກຕາເດີ. ແຕ່ບ່ອນບຸກເບີກແລ້ວກໍມີ ບ່ອນບໍ່ທັນໄດ້ບຸກເບີກກໍຍັງຫຼາຍ ແຕ່ວ່າທາງບ້ານພີ້ລະແລ້ວ ແລ້ວລະຍັງທາງດອນ ດອນກາງນີ້ເດ້ ດອນນີ້ລະ ນະ ບ່ອນງົວບ່ອນແບ້ຫຼາຍໆນີ້ລະ ໄປທາງປຸ້ນບາດນີ້ ຂຶ້ນພຸ້ນ ຂຶ້ນປຸ້ນ ໄປຈະຮອດປ້ຳນ້ຳມັນເດີ ປ້ຳນ້ຳ ນະ ທ່ານຜູ້ຊົມເອີຍ ໄດ້ມາຮອດກໍໜໍ່ໄມ້ແລ້ວເດີ. ນີ້ລະ ມັນເປັນກໍໜໍ່ໄມ້ຊຽງໄພ. ພໍ່ບ້ານພະເລາະລະວ່າຊິມາຕັດເອົາໄປເຮັດຄັນເບັດເນາະ ຄັນເບັດໃສ່ປູໃສ່ປາຫັ້ນລະເນາະ. ເດ້ ຊິເອົາກໍນີ້ລະ ຄືວ່າລຳໃຫຍ່ເດ້. ຮະ ມາເບິ່ງນຳກັນ. ເຫັນໂຮງເຫັນຫົນລະ ທ່ານຜູ້ຊົມເອີຍ. ຕັດໄມ້ ຕັດໄມ້ ໄມ້ຊຽງໄພ ໄປທຳເປັນຄັນເບັດເນາະ. ປາກັບປານ້ອຍໆ ທ່ານຜູ້ຊົມເອີຍເດ້. ເບັດນີ້ກໍເບັດໃສ່ປາ ເພື່ອຈະໄດ້ເປັນເບັດກໍຫຼາຍຂັ້ນຫຼາຍຕອນເລີຍ ທ່ານຜູ້ຊົມເອີຍ. ມັນ ເພື່ອຕັດລຳມັນມາແລ້ວກໍຍັງ ໄກຫຼາຍ ມາໃກ້ໆ ເຫັນປາມັນຈະເຫັນ ເຈົ້າຢູ່ພຸ້ນລະສຽງເວົ້າມັນກໍບໍ່ຮອດ. ບັ້ນໄມ້ເຮັດຄັນເບັດກ່ອນເດີ ທ່ານຜູ້ຊົມ. ຮະ ທ່ານຜູ້ຊົມ ເພື່ອນມິດສະຫາຍເນາະ ລາວໄທ ພໍ່ບ້ານປ້າເລາະມາຮົ້ວມາສວນກະຄ່ຳແລ້ວເນາະ. ເຮັດຫັ້ນເຮັດນີ້ ເຮັດນີ້ເຮັດຫັ້ນ ຫຼາຍວຽກຫຼາຍແນວເຮັດ. ດຽວນີ້ປັດຈຸບັນນີ້ລະ 6 ໂມງເນາະ 6 ໂມງກວ່າໆ ຍັງຢູ່ແຕ່ຫຼັກ 30 ເດີ. ຫຼັກ 30 ຢູ່ໃສ ວ່າຢູ່ບ້ານຫ້ວຍລັງມື ເມືອງເຊບັ້ງໄຟ ແຂວງຄຳມ່ວນ ກຳລັງຊິເດີນທາງກັບເຂົ້າເມືອທ່າແຂກ. ອີກ 30 ໂລເນາະ 30 ຫຼັກ. ທັງເມັດທັງມວນກໍເປັນ 60 ເນາະ. ທັງເມັດທັງມວນກາຍເກັບພາບບັນຍາກາດຕ່າງໆເນາະ ມາຄອຍເບິ່ງໄຮ່ເບິ່ງນາ ຕັດໄມ້ຕັດຕອກເມືອ ຈັກຕອກເຫຼົາປໍເນາະ ເຮັດອັນນີ້ລະ ເຮັດຄັນເບັດ ຄັນເບັດ ຄັນເບັດ ຊິໄປໃສ່ປານ້ຳໂດນ ໃສ່ປານ້ຳໂດນ. ທັງໝົດທັງມວນກໍຊິພໍປະມານນັ້ນລະ ທ່ານຜູ້ຊົມເອີຍ. ຮະ ຄ່ຳແລ້ວ ຂໍຄຳວ່າ ສະບາຍດີ ສະຫວັດດີ ບາຍບາຍ.